ເມືອງເຟືອງ ໄດ້ມີການເອົາໃຈໃສ່ຄຸ້ມຄອງເຮືອແພແຄມນ້ຳລີກ ແລະ ກໍຜູ້ປະກອບການເຮືອນຳທ່ຽວໃຫ້ຖືກຕາມລະບຽບທີ່ວາງໄວ້, ແນໃສ່ເພື່ອເປັນການຊຸກຍູ້ສົ່ງເສີມ ແລະ ກໍພັດທະນາວຽກງານການທ່ອງທ່ຽວໃຫ້ມີການເຕີບໃຫຍ່ຂະຫຍາຍຕົວ. ເມືອງເຟືອງໄດ້ມີການເຜີຍແຜ່ຂໍ້ຕົກລົງວ່າດ້ວຍການຄຸ້ມຄອງກິດຈະການທ່ອງທ່ຽວທາງນ້ຳ ເພື່ອເຮັດໃຫ້ການຄຸ້ມຄອງກິດຈະການທ່ອງທ່ຽວທາງນ້ຳຢູ່ແຂວງວຽງຈັນ ກໍຄືຢູ່ເມືອງເຟືອງ ຖືກຈັດຕັ້ງປະຕິບັດຕາມບັນດາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງກິດຈະການທ່ອງທ່ຽວຕາມແມ່ນ້ຳໃຫ້ຖືກຕ້ອງຕາມກົດໝາຍ, ລະບຽບການ, ສອດຄ່ອງກັບສະພາບຄວາມເປັນຈິງ, ໂປ່ງໃສ, ປອດໄພ, ເປັນເອກະພາບ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ສະນັ້ນ, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແຂວງວຽງຈັນ ພ້ອມດ້ວຍຄະນະ ໄດ້ລົງສົມທົບກັບຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງເຟືອງ ທີ່ຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ເຕົ້າໂຮມບັນດາຫົວໜ່ວຍທຸລະກິດເຮືອນແພແຄມນ້ຳລີກ ແລະ ຜູ້ປະກອບການເຮືອນຳທ່ຽວທົ່ວເມືອງ, ຈັດກອງປະຊຸມເຜີຍແຜ່ຂໍ້ຕົກລົງວ່າດ້ວຍການທ່ອງທ່ຽວທາງນ້ຳຢູ່ແຂວງວຽງຈັນ ແລະ ຊຸກຍູ້ການອອກອະນຸຍາດດຳເນີນທຸລະກິດໃຫ້ຜູ້ປະກອບການເຮືອນຳທ່ຽວ ແລະ ເຮືອຂາຍອາຫານ, ເຊິ່ງຈັດຂຶ້ນຢູ່ສະຖານທີ່ທ່ອງທ່ຽວສວນວັດທະນະທຳສາມໝື່ນຕູບເຟືອງ. ຂໍ້ຕົກລົງສະບັບນີ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງກິດຈະການທ່ອງທ່ຽວທາງນ້ຳຢູ່ແຂວງວຽງຈັນ ເພື່ອເຮັດວຽກງານດັ່ງກ່າວໃຫ້ມີປະສິດທິຜົນ ແລະ ປອດໄພ, ແນໃສ່ຊຸກຍູ້ສົ່ງເສີມ ແລະ ພັດທະນາວຽກງານການທ່ອງທ່ຽວໃຫ້ຂະຫຍາຍຕົວຍືນຍົງ, ກາຍເປັນອຸດສາຫະກຳທ່ອງທ່ຽວທີ່ທັນສະໄໝ, ເຊິ່ງປະກອບມີເກົ້າໝວດ ແລະ 32 ມາດຕາ. ໃນກອງປະຊຸມ, ບັນດາຫ້ອງການທີ່ກ່ຽວຂ້ອງຂັ້ນເມືອງ ໄດ້ຂຶ້ນອະທິບາຍຊີ້ແຈງກ່ຽວກັບລະບຽບການຂອງຫ້ອງການຂອງຕົນ ໃຫ້ບັນດາຜູ້ປະກອບການໄດ້ຮັບຮູ້ ແລະ ເຂົ້າໃຈ ເພື່ອເປັນບ່ອນອີງໃນການຈັດເອກະພາບຈັດຕັ້ງປະຕິບັດໃນຕໍ່ໜ້າ.